ສ່ວນບັນດາເຜົ່າບ້ານດ່ານສີ່ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈັດງານບຸນປະເພນີປີໃໝ່ຂອງພີ່ນ້ອງເຜົ່າມົ້ງ ຫຼື ບຸນໜໍ່ເປເຈົ້າ ປະຈຳປີ 2026 ເຊິ່ງປີນີ້ແມ່ນຈັດໄດ້ຂຶ້ນເປັນປີທີ 8 ຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ທີ 12 ທັນວາ 2025 ຢູ່ບ້ານດ່ານສີ່ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢາ ນໍຈໍຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພູວົງ ພາມີສິດ ປະທານສວນບັນດາເຜົ່າ ໄດ້ກ່າວວ່າ ການຈັດງານບຸນໜໍ່ເປເຈົ້າ ທີ່ຈັດຂຶ້ນຢູ່ສວນບັນດາເຜົ່າເປັນປະຈຳທຸກໆປີ, ເຊິ່ງປີນີ້ທາງສວນໄດ້ຈັດງານມາເປັນປີທີ 8 ແລ້ວ. ໃນປີນີ້ເລີ່ມຈັດງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ເຊິ່ງການຈັດງານໄດ້ຮັບການຊຸກຍູ້ສົ່ງເສີມຈາກທຸກພາກສ່ວນ, ໂດຍສະເພາະພິເສດປີນີ້ ສວນບັນດາເຜົ່າໄດ້ຮ່ວມກັບເມືອງນາຊາຍທອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າຮ່ວມ ເຊັ່ນ ບ້ານດ່ານສີ່, ບ້ານນາສ້ຽວ, ປາກແຮດ ແລະ ບ້ານໂພໄຊ. ພາຍໃນງານມີການວາງສະແດງ ແລະ ຂາຍສິນຄ້າບັນດາເຜົ່າ, ສິນຄ້າໂອດອບ ແລະ ທົ່ວໄປ. ມີການແຂ່ງຂັນປະກວດນັກຮ້ອງສຽງດີ, ປະກວດນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງ ເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ, ສູ່ຂວັນຜູກແຂນ, ຕຳເຂົ້າປ່ຽງ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜ້າເກັກ, ຕີໝາກຂ່າງ, ຊົນງົວ ແລະ ອື່ນໆ. ການຈັດງານປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມນີ້ໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດນັກຮ້ອງ ແລະ ການປະກວດນາງສາວງາມເຜົ່າມົ້ງ ເພື່ອເປັນການສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ. ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມກ້າຫານ ແລະ ໄດ້ຮັບຄວາມຮູ້ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ, ເພາະເວທີແຫ່ງນີ້ເຄີຍສ້າງນາງສາວງາມທີ່ມີຄຸນນະພາບ ສາມາດໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ ແລະ ນ້ອງໆທີ່ໄດ້ຮັບຕຳແໜ່ງກໍລ້ວນແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆຮຸ່ນຫຼັງ ແລະ ຍັງສະແດງໃຫ້ເຫັນວ່າ ຜູ້ຍິງຂອງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນ. ພ້ອມນັ້ນການຈັດງານກໍເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮີດຄອງປະເພນີ, ສົ່ງເສີມໃຫ້ຜູ້ມາເຂົ້າປະກວດໄດ້ຮັບສິ່ງດີໆກັບໄປ ແລະ ງານນີ້ກໍເປັນກິດຈະກຳອັນໜຶ່ງປະຈຳປີຂອງສວນບັນດາເຜົ່າແຫ່ງນີ້.